ໄປກັບລູກສາວພີ່ນ້ອງ. ໄປລະ ໄປ ອາກຸຍປະ. ໂອ້ ພຸ້ນ ບັນຍາກາດຢູ່ເຂື່ອນເຊພີ່ນ້ອງ. ໄປ ໄປກັນເລີຍພີ່ນ້ອງ. ໂອ້ ຢາກໄປເນາະ ເພິ່ນຢາກໄປນຳພໍ່ຕະຫຼອດ ແຕ່ວ່າບໍ່ເປັນຫຍັງພີ່ນ້ອງ ພໍ່ຄອນກໍເລີຍອອງພີ່ນ້ອງ. ພຸ້ນ ເມຍເນາະ ເກັບທາງນັ້ນພີ່ນ້ອງ ເກັບເນາະ ສອງຄົນທີມງານມື້ນີ້. ມື້ນັ້ນໄປກັບນ້າສາວພີ່ນ້ອງ ມື້ນີ້ໄປກັບລູກສາວ ເຫັນບໍ່ ເພິ່ນຢາກໄປນຳ. ເພິ່ນວ່າຢາກກິນໝາກສາລີ ໝາກສາລີບໍ່ໃຫຍ່ພີ່ນ້ອງ ຫາກະປູກພີ່ນ້ອງ. ອ້າວ ຂໍກັບທັກທາຍສະບາຍດີ ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວນະເນາະ. ຕອນນີ້ບໍ່ມີຫຍັງພີ່ນ້ອງ ເພາະວ່າບ່າວຄອນລົງສວນອີກພີ່ນ້ອງ. ມີທີມງານສາມຄົນລົງເນາະ ກັບເມຍ ແລ້ວກະກັບລູກສາວພີ່ນ້ອງ. ສະບາຍດີ FC ດູລູກ. FC ສະບາຍດີ FC ທຸກຄົນ. ສະບາຍດີ FC ຄົນ. ນົບ ແມ່ນົບ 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 ສະບາຍດີ ໄປແມ່ນົບກັນນີ້ ຄືຫຍັງ. ສະບາຍດີ FC ທຸກຄົນ ຄົນ. ຝັ່ງລາວ ແລະ ຝັ່ງໄທ. ຝັ່ງລາວ ແລະ ຝັ່ງໄທ. ຝັ່ງລາວ ແລະ ຝັ່ງໄທ. ຝັ່ງລາວ ຝັ່ງໄທ. ເນາະ ລູກສາວແບບວ່າເວົ້າບໍ່ແຈ້ງເນາະພີ່ນ້ອງເນາະ ເພາະເພິ່ນບໍ່ຮູ້ພາສາລາວພີ່ນ້ອງ ເພາະວ່າອາຍຸກໍປະມານ 4 ປີ ປະມານນັ້ນແຫຼະພີ່ນ້ອງ ມັນຍັງບໍ່ໃຫຍ່ເນາະພີ່ນ້ອງເນາະ. ເຫັນບໍ່ ລູກສາວເນາະ ລູກສາວກົກເລີຍພີ່ນ້ອງ. ເອົາ ໄປຕາມກັນເລີຍເນາະ ລົງສວນກໍບໍ່ມີຫຍັງພີ່ນ້ອງ ລົງເກັບໝາກພິກເນາະພີ່ນ້ອງເນາະ ກະລົງເກັບໝາກເຂືອ ເອົາໄວ້ກິນເນາະພີ່ນ້ອງ. ເດືອນເທື່ອໜຶ່ງບ່າວຄອນລົງ ຫຼັງຈາກປະມານທິດໜຶ່ງ ທິດໜຶ່ງ ສອງທິດບ່າວຄອນລົງເທື່ອໜຶ່ງເນາະພີ່ນ້ອງເນາະ ເພາະວ່າໝາກເຜັດຍັງນ້ອຍ ເພາະວ່າໃຫ້ມັນໃຫຍ່ ຫຼັງຈາກຮອດສອງທິດແລ້ວບ່າວຄອນລົງອີກພີ່ນ້ອງ. ໄປຕາມກັນເລີຍພີ່ນ້ອງ ໄປກັບລູກສາວພີ່ນ້ອງ. ໄປລະ ໄປ ອາກຸຍປະ. ໂອ້ ພຸ້ນ ບັນຍາກາດຢູ່ເຂື່ອນເຊພີ່ນ້ອງ. ແດດອີ່ຫຼີພີ່ນ້ອງ ພໍ່ບອກວ່າຢ່າໄປ ຢ່າໄປ ເຈົ້າຍັງຢາກໄປ. ສະບາຍດີແປະນະ. ສະບາຍດີ. ສະບາຍດີ FC ສະບາຍດີ FC ທຸກຄົນ ຄົນ. ແຊງມາ. ຕອນນີ້ກໍຮອດສວນໝາກພິກແລ້ວພີ່ນ້ອງ ເຫັນບໍ່ ສວນໝາກພິກພີ່ນ້ອງ. ເຫັນ ຫຼັງຈາກບ່າວຄອນເກັບປະມານສອງທິດເມື່ອກ່ອນແລ້ວ ບ່າວຄອນລົງອີກພີ່ນ້ອງ ນີ້ພີ່ນ້ອງ. ດັງໃຫ້ມັນໄກມາ ເພາະວ່າບ່າວແກ້ວ ບ່າວຄອນໄປພາສາລາວເທິງນະພີ່ນ້ອງເນາະ ເພາະວ່າບ່າວຄອນເປັນຄົນລາວເທິງພີ່ນ້ອງ ຊົນເຜົ່າລາວພີ່ນ້ອງເນາະ. ບາງກົກກໍຫຼາຍ ບາງກົກກໍບໍ່ຫຼາຍພີ່ນ້ອງ. ນີ້ນະ ກົກຕົວນີ້ຫຼາຍພີ່ນ້ອງ ດົກອີ່ຫຼີພີ່ນ້ອງ. ພຸ້ນ ເມຍເນາະ ເກັບທາງນັ້ນພີ່ນ້ອງ ເກັບເນາະ ສອງຄົນທີມງານມື້ນີ້. ມື້ນັ້ນໄປກັບນ້າສາວພີ່ນ້ອງ ເພິ່ນວ່າຢາກກິນໝາກສາລີ ໝາກສາລີບໍ່ໃຫຍ່ພີ່ນ້ອງ ຫາກະປູກພີ່ນ້ອງ. ມາເກັບນຳກັນພີ່ນ້ອງ. ກ້ອຍແຊງນະມະ ກ້ອຍແຊງເດີ. ຄຸກ ຈຸນັ້ນ ແມ່ເຕິກນັ້ນຫຼາຍ ຈັບເດີ ຈັບແລ້ວກໍພໍ່ຊິເກັບ ມາເກັບນີ້ເດີ. ໂດຍ ໄປ ໂດຍ. ກັນນະ. ແດດບໍ່? ແດດ. ແດດອີ່ຫຼີບໍ່? ແດດ. ພໍ່ບອກຢ່າໄປ ຢ່າໄປ. ປະ ປະ ຕະອຸກຕິ ປະ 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 ເອີ ຕິ ຕະປືດນີ້ເຈີ ຕິ ປະ ຕະປືດ ໄປຢູ່ລຸ່ມພຸ້ນໄປ ແດດອີ່ຫຼີພຸ້ນໄປ. ຕີ ເອົາແຕ່ພີ້. ພໍກິນພີ່ນ້ອງເອີຍ ປູກແລ້ວນະເນາະ. ເພາະວ່າປູກທຳມະຊາດພີ່ນ້ອງ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຫຍັງເລີຍພີ່ນ້ອງ. ຕອນປູກ ສວນປູກປະມານ ດົດຫົດປະມານສອງສາມເທື່ອເລີຍ ວ່າຢາເລີຍພີ່ນ້ອງ. ມັນເປັນເອງ ເພາະວ່າຕິດເຂັມເຊມັນເຢັນພີ່ນ້ອງ. ເຫັນບໍ່ ເອັຟຊີ ເລີຍເນາະພີ່ນ້ອງ. ໂອ້ ສະບາຍດີ ຊາວໄຮ່ຊາວນາ. ສະບາຍດີ ສະບາຍດີ. ຕອນນີ້ ຕອນນີ້ ນາງຄິດດີໃສ່ໝວກ ຮ້ອນ ນີ້ລູກກອກ ຮ້ອນ ຮ້ອນ ໄປ ຮ້ອນ ຮ້ອນ ໄປກິນໝາກເຜັດຢູ່ເຊ. ຫຼີກດ້ວຍມັດເດີ ຍາມບໍ່ໄດ້ປາປ້ອງເດີ. ເນາະ ຕອນນີ້ເຮົາມາລຸ້ນນຳກັນເນາະພີ່ນ້ອງເນາະ ວ່າເຮົາເກັບຫຍັງແດ່ຈາກສວນພີ່ນ້ອງ ຈາກສວນແຄມເຊພີ່ນ້ອງ. ເນາະ ນີ້ເຫັນບໍ່ ມີຜັກບຸ້ງ ເຫັນບໍ່ ຜັກບຸ້ງແຄມເຊພີ່ນ້ອງ ເພາະວ່າປູກໄວ້ແຕ່ດົນແລ້ວພີ່ນ້ອງ ກ່ອນເຮັດສວນພີ່ນ້ອງ. ແລ້ວກໍມີໝາກເຜັດພີ່ນ້ອງ ເຫັນບໍ່ ໝາກເຜັດນີ້ ອັນນີ້ກໍໝາກເຜັດພີ່ນ້ອງ ໝາກເຜັດກັບໝາກເຂືອພີ່ນ້ອງ ພໍໄດ້ກິນຢູ່ພີ່ນ້ອງ ເຫັນບໍ່ ນີ້ ຕໍ່ຕົວນີ້ພີ່ນ້ອງ ເນາະ ອັນນີ້ຜັກບຸ້ງເຕັມກະສອບເລີຍພີ່ນ້ອງ ສະເພາະຜັກບຸ້ງພີ່ນ້ອງ. ມາ ຕົວຕຽວນະມະ ຕົວຕຽວຮວຍນະ ຕຽວເລີຍພີ່ນ້ອງ. ເອົາຈັບ ອັນນີ້ກໍຕ້ອງ ຈັບ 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 ຈັບກະເປົາ. ອັນນີ້ລູກສາວເນາະ ລູກສາວຄົນດຸໝັ່ນນະພີ່ນ້ອງ ອາບນ້ຳເລີຍພີ່ນ້ອງ. ໂອ້ ຫິວຈະອັງເອີຍ ອ້າຍ ລູກສາວດຸໝັ່ນເດ້ ລູກສາວບ່າວຄອນເດ້ ຊື່ນາງຄິດດີ ໄຊປັນຍາເດ້ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ເຫັນບໍ່? ໂອ້ ບາຍບາຍ FC ລູກ ບາຍບາຍ FC ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງທຸກຄົນເດີ FC ໄປລະ. ເອົ້າ ຖືວ່າບ່າວຄອນສະຫວັນປິດຄລິບສ່ຳນີ້ນະພີ່ນ້ອງເນາະ ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປພີ່ນ້ອງ. ເອົ້າ ຖືວ່າບາຍບາຍພີ່ນ້ອງ ປະລະຈຸລະ ມານີ້ລະ.